ວັນທີ 29 ມີນານີ້ ເມືອງຫ້ວຍຊາຍສົມທົບກັບຫ້ອງການວິທະຍາສາດ ແລະ ເຕັກໂນໂລຊີເມືອງ ຈັດພິທີເປີດການນຳໃຊ້ຕາຊິງສັ່ງກາງຄື້ນ ທີ່ຕະຫຼາດວັງວິວ ບ້ານໃຫຍ່ຫ້ວຍຊາຍໃຕ້ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ວົງຄຳຈັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງຫ້ວຍຊາຍ, ທ່ານ ຄອນໄຊ ສະຕິ ຫົວໜ້າພະແນກວິທະຍາສາດ ແລະ ເຕັກໂນໂລຊີແຂວງ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານວິຊາການ, ຫົວໜ້າກຸ່ມຜູ້ຂາຍ, ຕະຫຼອດຮອດພໍ່ຄ້າຊາວຂາຍເຂົ້າຮ່ວມ. ທ່ານ ຈັນທອນ ເພັດສີໄລ ຫົວໜ້າຫ້ອງການວິທະຍາສາດ ແລະ ເຕັກໂນໂລຊີເມືອງ ໄດ້ໃຫ້ຮູ້ວ່າ ເພື່ອເຮັດໃຫ້ການຄຸ້ມຄອງການວັດແທກສິນຄ້າຊະນິດຕ່າງໆ ເປັນເອກະພາບ, ຈະແຈ້ງ, ແນໃສ່ຄວາມເປັນທຳ, ຕິດພັນຜົນປະໂຫຍດຂອງປະຊາຊົນບັນດາເຜົ່າ, ທັງເປັນການຊຸກຍູ້ໃຫ້ມີການນຳໃຊ້ຄວາມກ້າວໜ້າທາງດ້ານເຕັກນິກວິທະຍາສາດໃຫ້ນັບມື້ຫຼາຍຂຶ້ນ, ໂດຍສະເພາະການວັດແທກນ້ຳໜັກ, ບໍລິມາດ, ຂະໜາດ ແລະ ອື່ນໆ ໃນຂົງເຂດນຳໃຊ້ຊິງຊັ່ງຜອງ ຈະຕ້ອງພົວພັນກັບການວັດແທກຊັ່ງຜອງກາງ ເພື່ອໃຫ້ຖືກຕ້ອງບົນພື້ນຖານລະບຽບກົດໝາຍວ່າດ້ວຍການວັດແທກ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການອະທິບາຍວິທີຂັ້ນຕອນຂອງການນຳໃຊ້ຊິງຊັ່ງກາງ ແລະ ທົດລອງໃຊ້ຫົວໜ່ວຍວັດແທກນ້ຳໜັກເປັນກິໂລ, ເລີ່ມແຕ່ນ້ຳໜັກ 0.5 ກິໂລ, 1 ກິໂລ, 2 ກິໂລ, 5 ກິໂລ ແລະ 10 ກິໂລ, ພ້ອມທັງນຳຫົວໜ່ວຍວັດແທກໄປວັດແທກຊິງຊັ່ງຂອງບັນດາພໍ່ຄ້າແມ່ຄ້າຂາຍຊີ້ນ, ປາ, ໝາກໄມ້, ພືດຜັກ ແລະ ເຂົ້າສານ ເປັນຕົ້ນ, ຜ່ານການວັດແທກເຫັນວ່າມີນ້ຳໜັກໄດ້ຕາມມາດຖານ. ໂອກາດນີ້ທ່ານ ບຸນຄົງ ວົງຄຳຈັນ ໄດ້ມີຄຳເຫັນເນັ້ນໜັກບາງບັນຫາ ໃຫ້ພາກສ່ວນກ່ຽວຂ້ອງຕ້ອງເອົາໃຈໃສ່ຈັດຕັ້ງປະຕິບັດຕາມລະບຽບກົດໝາຍ ໃນການກວດກາຄຸ້ມຄອງມາດຕະຖານການວັດແທກ ຕິດພັນກັບການກວດສອບຄຸ້ມຄອງພາຫະນະຊັ່ງຜອງ, ສືບຕໍ່ຂະຫຍາຍການນຳໃຊ້ຊິງຊັ່ງກາງໄປສູ່ຕະຫຼາດອື່ນໆ, ຮຽກຮ້ອງໃຫ້ພໍ່ຄ້າຊາວຂາຍຍຶດຖືມາດຖານການຊັ່ງຜອງເປັນຫົວໃຈຫຼັກ ເພື່ອປົກປ້ອງສິດຜົນປະໂຫຍດຂອງຜູ້ຊື້, ສ້າງຄວາມຍຸຕິທຳໃຫ້ຜູ້ຂາຍ, ເຮັດໃຫ້ທົ່ວເມືອງຫ້ວຍຊາຍກາຍເປັນຂົງເຂດນຳໃຊ້ຊິງຊັ່ງກາງເທື່ອລະກ້າວ.